ແມ່ນ ຂ້ອຍກໍເຊື່ອ ຂ້ອຍເຊື່ອວ່າມື້ໜຶ່ງຂ້ອຍຈະໄປເມືອງໄທໃຫ້ໄດ້. ມັນແບບວ່າຈະຕົກໃຈໝົດນະ ເຫັນຄັ້ງແລກ ເນາະ. ຂ້ອຍເຄີຍຣີແອັກຊັນເມືອງໄທ ແລ້ວຂ້ອຍຢາກໄປໃນນັ້ນແຫຼະ ຢາກໄປແບບທ່ຽວຂີ່ລົດໄຟ ແມ່ນ ໃຕ້ດິນ ແລ້ວກໍຖະໜົນແບບ ມັນມີຫຼາຍຖະໜົນທີ່ມັນງາມຫັ້ນນະ ຂ້ອຍມັກ. ງາມ. ຂ້ອຍກໍເລີຍວ່າຣີແອັກຊັນ ແລ້ວກໍເວົ້າຕະຫຼອດວ່າຕ້ອງໄດ້ໄປໄທ ຕ້ອງໄດ້ໄປໄທ ແຕ່ວ່າຍັງບໍ່ມີໂອກາດ ຫຼັກໆກໍຄືຍັງບໍ່ມີເງິນ. ຍັງບໍ່ມີເງິນ. ຍັງຕ້ອງໄດ້ເກັບເງິນເນາະ. ຢູ່ກຸງເທບຕ້ອງໃຊ້ເງິນຫຼາຍ ມັນບໍ່ຄື ແມ່ນໆ ເພາະວ່າ ໄປສຳຜັດເບິ່ງ ຢາກໄປລອງເບິ່ງ. ຢູ່ໄທມີແຕ່ຕຶກສູງໆ ຈະເລີນມາກ ຈິງໆ ປະເທດໄທກໍຍັງຈະເລີນກວ່າປະເທດຂ້ອຍ. ສະບາຍດີທຸກຄົນ ສະບາຍດີ ສະຫວັດດີຄັບ ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບຸນມະນີບ່າວລາວເໜືອ. ມາທຸກຄົນເນາະ ວັນນີ້ ບ່າວບຸນນີ້ກໍຢູ່ທີ່ປະຕູໄຊ ສປປ ລາວ ນັ້ນເອງເດີ. ເຫັນບໍ່ ງາມແຮງ ເຫັນບໍ່ທຸກຄົນເນາະ. ທຸກຄົນເຫັນບໍ່ ງາມອີ່ຫຼີເລີຍ. ມາທຸກຄົນເນາະ ມື້ນີ້ບ່າວບຸນນີ້ກໍມາປະຕູໄຊ ແລ້ວກໍໄດ້ນັດກັບໝູ່ ກໍຄືຝຣັ່ງປອມທີ່ເພິ່ນໄປທ່ຽວຢູ່ເມືອງໄທເນາະ. ເພິ່ນມາທ່ຽວເມືອງໄທ ຫຼືວ່າເພິ່ນຢູ່ໃນເມືອງໄທປະມານ 7-8 ເດືອນປະມານນັ້ນ. ແລ້ວບ່າວບຸນນີ້ກໍຈະຖາມຄວາມຮູ້ສຶກຂອງເພິ່ນເບິ່ງວ່າ ການທີ່ເພິ່ນຢູ່ໄທນັ້ນເປັນແນວໃດ ໃຊ້ຊີວິດແບບໃດ ການໄປການມາ ຖະໜົນຫົນທາງອີ່ຫຍັງ ຜູ້ຄົນມີນ້ຳໃຈແນວໃດ. ເຮົາໄປເບິ່ງໄປຖາມນຳກັນເລີຍທຸກຄົນເນາະ. ດຽວນີ້ຜົມລຸ້ນນີ້ກໍ ມັນຄືວ່າສັບສົນແຮງ ຢູ່ປະຕູໄຊເນາະທຸກຄົນເນາະ. ຮັລໂຫຼ ສະຫວັດດີຄັບ ສະຫວັດດີຄັບ. ອຸ້ຍ ເວົ້າໄທໄດ້. พูดไทยได้ครับ พูดไทยได้ครับ. ໄປຢູ່ໄທຈັກເດືອນນີ້? ໄປປະມານ 8 ເດືອນນະຄັບ. ຢູ່ໄທ 8 ເດືອນ? ໜ້າຈະ ໜ້າຈະ 8 ເດືອນເນາະ. ປາໂທ້ ຍ້າຍໄປແຕ່ເດືອນ 9 ໄປເດືອນ 9 9 ປະມານ 9 ແລ້ວກໍ ເດືອນອະໄລ? 10 11 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ພໍດີ ປະມານ 9 ເດືອນເນາະ 8 ຫາ 9 ເດືອນ. ໂອ້ໂຫ ໜ້າຫຼໍ່ເນາະ ຄືຄົນໄທເລີຍ. ຫຼໍ? ບໍ່ຮູ້ວ່າ ອະໄລ ມີແຟນໄທຫຼືຍັງ? ໄມ່ມີຄັບ. ເຮີ້ຍ ໂສດ. ຄືໂສດຕະຫຼອດແທ້ ເຈົ້າຢູ່ລາວກໍຍັງໂສດເດ້. ແມ່ນ. ເຈົ້ານີ້ ຄົນໂສດເນາະ ບໍ່ມີຄົນມາຈີບ. ຂ້ອຍວ່າເຈົ້າຕ້ອງເລືອກຫຼາຍແຫຼະ. ບໍ່ມີ ບໍ່ມີຄົນເລືອກເລີຍ. ໂອ້ຍ ຄົນຫຼໍ່ແບບນີ້ເນາະ ຄືວ່າບໍ່ມີຄົນເລືອກເນາະ. ອ່ະ ມານັ່ງ ນັ່ງ ນັ່ງ ກ່ອນ ນັ່ງ ນັ່ງ ນັ່ງກ່ອນເນາະ ນັ່ງຫຼິ້ນກ່ອນ ນັ່ງຫຼິ້ນກ່ອນ. ດຽວຂ້ອຍຊິປ່ຽນໃໝ່ກ່ອນ. ບໍ່ໄດ້ເຫັນເຈົ້າດົນໆເນາະ. ຂ້ອຍຄິດຮອດເຈົ້າ. ຄິດຮອດຄືກັນ. ເຈົ້າຄິດຮອດຂ້ອຍບໍ່? ຄິດຮອດຫຼາຍບໍ່? ຄິດຮອດ. ຂ້ອຍກໍຄິດຮອດ. ມານີ້ ຂ້ອຍຄິດຮອດເຈົ້າຄືກັນ. ນີ້ ມັນເປັນແນວນີ້ແຫຼະ ເຮົາຊິເຮັດແນວໃດ? ໂອເຄເນາະ ກໍຄືຢາກຖາມເຈົ້າເນາະ ໃນການທີ່ເຈົ້າຢູ່ໄທເນາະ ແບບການໃຊ້ຊີວິດຢູ່ໄທມັນເປັນແນວໃດ ແລກໆທີ່ເຈົ້າໄປຢູ່ເມືອງໄທ? ແລກໆ ໂອ້ ມັນຕ່າງກັນມາກນະ ຈາກປະເທດລາວ ເພາະວ່າຕອນຢູ່ລາວ ຢູ່ເມືອງຫຼວງພະບາງ ເປັນເມືອງນ້ອຍໆ ແບບບໍ່ຄືຢູ່ໄທນະ. ຂ້ອຍກໍໄປໄທ ໄປຢູ່ກຸງເທບເລີຍນະ. ເຈົ້າຢູ່ໃນ ເມືອງໃຫຍ່ ເມືອງວຸ່ນວາຍ. ຫວາ ຢູ່ໃນກຸງເທບບໍ່? ແມ່ນ. ໂອ້ ວຸ່ນວາຍ. ຂ້ອຍກໍແບບ ຕອນຢູ່ລາວຢູ່ເມືອງງຽບໆ ຢູ່ຫຼວງພະບາງ ແລ້ວກໍຍ້າຍໄປຢູ່ໄທ ວຸ່ນວາຍສຸດ. ແຕ່ວ່າ 2-3 ເດືອນຜ່ານໄປແລ້ວ ມັນກໍແບບ ລຶ້ງ ລຶ້ງ ແລ້ວກໍປັບ ມັນກໍແບບເປັນປົກກະຕິ ປັບຕົວເອງເຂົ້າກັບບັນຍາກາດແລ້ວ. ໃຊ່ ແບບ ໃຊ່ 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 ໃຊ່. ໂອ້ ປັບຕົວເອງແບບເຂົ້າກັບບັນຍາກາດໄດ້ເລີຍ. ແລ້ວກໍມັນດີເດ້. ດີຫວາ? ຢູ່ກຸງເທບ ແມ່ນ. ເພາະວ່າມັນ ມີທຸກສິ່ງທຸກຢ່າງ ທຸກຢ່າງທີ່ຢາກໄດ້ນະ ມີ ມີຢູ່ຫັ້ນ. ຢູ່ກຸງເທບມີໝົດ. ໂອ້ ເຈົ້າເວົ້າແບບນີ້ແລ້ວ ຂ້ອຍນຶກພາບແບບວ່າຕົວເອງຢາກໄປຢູ່ຫັ້ນນະ. ຢາກໄປ ແມ່ນ ມັນເປັນໜ້າໄປສຸດນະ. ເພາະວ່າຂ້ອຍບໍ່ເຄີຍໄປເມືອງໄທເດ້. ເຈົ້າບໍ່ເຄີຍໄປເນາະ? ແມ່ນ ເຄີຍໄປແບບວ່າຕ່າງຈັງຫວັດ ກໍຄືໜອງ ເຈົ້າໄປແຕ່ພາກອີສານ. ໜອງຄາຍແມ່ນພາກອີສານບໍ່? ແມ່ນ. ອໍ ພາກອີສານມັນກໍແບບຄືປະເທດລາວນັ້ນແຫຼະ. ອໍ ຄ້າຍໆກັນ ແຕ່ວ່າຖ້າເຈົ້າໄປກຸງເທບນະ culture shock ມັນຈະເປັນແບບ ວ້າວ ວ້າວເລີຍ ສຸດຍອດ. ມີທຸກສິ່ງທຸກຢ່າງ ລົດໄຟໃຕ້ດິນ ລົດໄຟສູງ. ເຈົ້າຂີ່ລົດໄຟບໍ່? ແມ່ນໆໆ ຂີ່ລົດໄຟໄປ ໃຕ້ດິນ ໃຕ້ດິນ ທັງ ສູງ. ແມ່ນໆ ມີທັງສອງເລີຍ. ຂ້ອຍເຄີຍຣີແອັກຊັນເມືອງໄທ ແລ້ວຂ້ອຍຢາກໄປໃນນັ້ນແຫຼະ ຢາກໄປແບບທ່ຽວຂີ່ລົດໄຟ ແມ່ນ ໃຕ້ດິນ ແລ້ວກໍຖະໜົນແບບ ມັນມີຫຼາຍຖະໜົນທີ່ມັນງາມຫັ້ນນະ ຂ້ອຍມັກ. ງາມ. ຂ້ອຍກໍເລີຍວ່າຣີແອັກຊັນ ແລ້ວກໍເວົ້າຕະຫຼອດວ່າຕ້ອງໄດ້ໄປໄທ ຕ້ອງໄດ້ໄປໄທ ແຕ່ວ່າຍັງບໍ່ມີໂອກາດ ຫຼັກໆກໍຄືຍັງບໍ່ມີເງິນ. ຍັງບໍ່ມີເງິນ. ຍັງຕ້ອງໄດ້ເກັບເງິນເນາະ. ຢູ່ກຸງເທບຕ້ອງໃຊ້ເງິນຫຼາຍ ມັນບໍ່ຄື ແມ່ນໆ ເພາະວ່າຄ່າຄອງຊີບມັນຈະແພງ ແພງກວ່າ. ຄ່າຄອງຊີບແພງ. ຄ່າຄອງຊີບມັນຈະແພງກວ່າລາວ ຢູ່ກຸງເທບນະ ເພາະວ່າມັນເປັນເມືອງໃຫຍ່ເນາະ. ແລ້ວຢາກຖາມວ່າຜູ້ຄົນ ນິໄສຜູ້ຄົນ ຄົນເມືອງໄທເຂົາເຈົ້າເປັນຄົນແນວໃດ? ຢູ່ໃນກຸງເທບ ຢູ່ໃນກຸງເທບ ປະມານໃດ? ປະມານໃດວະ? ນິໄສຄົນໄທກໍດີສຸດເລີຍ ດີທີ່ສຸດເລີຍ ຂ້ອຍວ່ານະ ແບບ ສຳລັບຂ້ອຍນະ ຄົນລາວກັບຄົນໄທມັນກໍຄືກັນນັ້ນແຫຼະ. ຄືກັນເນາະ. ດີໃຈ ເຂົາແບບ ໃຈດີ. ໃຈດີ ເຂົາໃຈດີ ເຂົາມີນ້ຳໃຈ ເຂົາຢາກຊ່ວຍເຫຼືອ ເຂົາຢາກເຫັນຝຣັ່ງມີບັນຫາ ເຂົາກໍໄປຊ່ວຍນີ້. ບໍ່ວ່າຈະເປັນຝຣັ່ງ ບໍ່ວ່າຈະເປັນ ແມ່ນໆ ຕ່າງຊາດອື່ນ ເຂົາເຈົ້າກໍຊ່ວຍຄືກັນ. ມີແຕ່ເຂົາແບບຊ່ວຍກັນຊີ້ນະ. ອໍ ແລ້ວອັນ ເຈົ້າໄປຢູ່ໄທເນາະ ແລ້ວອັນ ຕຶກສູງໆ ເຮືອນຢູ່ຫຼວງພະບາງ ມີຄືແບບຢູ່ເມືອງໄທບໍ່? ບໍ່ມີຕຶກສູງໆ ຢູ່ຫຼວງພະບາງ. ບໍ່ມີເນາະ. ແນວນີ້ແຫຼະ ສິ່ງທີ່ຂ້ອຍຢາກໄປເນາະ ຢູ່ເມືອງໄທກໍຄືຂ້ອຍເຫັນຕຶກສູງໆ ແລ້ວຂ້ອຍກໍມັກແບບນີ້ນະ ຢາກໄປສຳຜັດເບິ່ງ ຢາກໄປລອງເບິ່ງ. ຢູ່ໄທມີແຕ່ຕຶກສູງໆ ຈະເລີນມາກ. ຈິງໆ ປະເທດໄທກໍຍັງຈະເລີນກວ່າປະເທດຂ້ອຍ. ຮູ້ບໍ່? ເອົາ ເຈົ້າຢູ່ປະເທດຫຍັງນະ? ຂ້ອຍເປັນຄົນເບລຢຽມ. ອໍ ຄົນເບລຢຽມເນາະ. ອ້າວ ແລ້ວອັນ ຕຶກສູງມັນຈະມີຫຼາຍກວ່າຢູ່ໄທ. ວ່າ ໂອ້ ແລ້ວອັນ ເຈົ້າຢູ່ໃນເມືອງໄທແລ້ວ ເຈົ້າເຄີຍໄປຕ່າງຈັງຫວັດບໍ່? ນິໄສຄົນຕ່າງຈັງຫວັດເປັນແນວໃດ? ນິໄສ ໄປຕະຫຼອດ. ນິໄສເຂົາເຈົ້າເປັນຄົນແນວໃດ? ຢູ່ຕ່າງຈັງຫວັດ. ຕ່າງຈັງຫວັດກໍໃຈດີຄືກັນ. ວ່າໃຈດີຄືໃນເມືອງ? ໜ້າຈະໃຈດີກວ່າ ເພາະວ່າຢູ່ຕ່າງຈັງຫວັດມັນຈະແບບສະບາຍໆເນາະ. ເວລາເຮົາໄປພາກອີສານ ມັນຈະມີຄົນແບບ ອ້າວ ຝຣັ່ງມາອີສານຫວາ ຝຣັ່ງມາທ່ຽວອີສານບໍ? ແລ້ວຢູ່ກຸງເທບເຂົາໜ້າຈະເຫັນຝຣັ່ງຫຼາຍແລ້ວ. ມັນກໍເປັນເມືອງທ່ອງທ່ຽວເນາະ. ໂດຍ ພາກອີສານມັນບໍ່ຄ່ອຍມີຝຣັ່ງໄປທ່ຽວດອກ. ແລ້ວເວລາເຂົາເຫັນຝຣັ່ງວ່າມາທ່ຽວ ເຂົາກໍແບບ ເອົ້າ ໜ້າສົນໃຈວ່າ ເອົ້າ ມາເຮັດຫຍັງ? ເຂົາກໍມາລົມກັນ ເຂົາກໍມາຄຸຍກັນ. ມັນກໍໃຈດີເໝືອນກັນເລີຍ. ໂອ້ ແລ້ວອັນ ຂ້ອຍຢາກໄປເມືອງໄທເນາະ ແລກໆທີ່ເຈົ້າຢາກແນະນຳແບບວ່າເຮົາຕ້ອງເຮັດແນວໃດ ແບບຢູ່ເມືອງໃຫຍ່ຫັ້ນນະ ແລກໆ ສຳລັບຂ້ອຍທີ່ຂ້ອຍຈະໄປຫັ້ນນະ ຖ້າຂ້ອຍຈະໄປແລກໆ. ຈະໄປທ່ຽວຊື່ໆຊີ້ຫວາ? ເອີ ໄປທ່ຽວຊື່ໆກໍໄດ້. ອໍ ໄປທ່ຽວຊື່ໆກໍສະບາຍ ຫາໂຮງແຮມ ຫາບ້ານພັກຖືກໆ ຖືກສຸດກໍປະມານ 500 600 ບາດ. ຄືນລະ 500 600 ມັນກໍມີຫ້ອງແລ້ວ. ກໍປະມານສ່ຳ ສປປ ລາວເນາະ. ຄືຊິແມ່ນ ລາຄາກໍປະມານນັ້ນເນາະ. ຄືຊິແມ່ນ ຫຼືວ່າຢູ່ລາວໜ້າຈະຖືກກວ່າບໍ? ຫວາ? ຢູ່ກຸງເທບໜ້າຈະແພງນິດໜຶ່ງ. ແລ້ວກໍ ແລ້ວຢາກໄປທ່ຽວໃສ? ແລກໆ ຂ້ອຍຄືຢາກເຂົ້າໃນກຸງເທບເລີຍ ແບບຂ້ອຍເຫັນອັນ ອີຫຍັງ ລົດໄຟໃຕ້ດິນ ອີຫຍັງຫັ້ນນະ ລົດໄຟໃຕ້ດິນ ແບບ ແລ້ວກະເປັນເສັ້ນທາງ ຫຼືວ່າຖະໜົນ ເປັນຖະໜົນທີ່ແບບວ່າ ຖະໜົນລອຍຟ້າ ທາງດ່ວນ ອີຫຍັງຊີ້ນະ. ແມ່ນ ມັນງາມ ມັນຊື່ໆ ບໍ່ຄືແບບບ້ານເຮົາເດ້. ແມ່ນ ບໍ່ຄືກັບບ້ານບ່າວບຸນນີ້ ກໍຄືບ້ານບ່າວບຸນນີ້ມັນຈະເປັນທາງຄົດ ບ້ານບຸນມານີແບບ ມັນຕ່າງກັນເດ້. ກໍນັ້ນແຫຼະ ນັ້ນແຫຼະທີ່ຂ້ອຍຢາກໄປລອງເບິ່ງນະ ຢາກໄປລອງສຳຜັດເບິ່ງວ່າ ຢູ່ໃນໄທນະ ເຮົາໄປແລ້ວມັນຊິໄດ້ຫຍັງເດ້ເນາະ. ເອີ ປະມານນັ້ນ ໄດ້ປະສົບການ ໄປເມືອງໄທກໍແບບ ແລ້ວນັກທ່ອງທ່ຽວຢູ່ເມືອງໄທຫຼາຍບໍ່? ບໍ່ວ່າຈະເປັນຊາວເອີຣົບ ສຸດ ຫຼາຍສຸດ. ຫວາ? ຊ່ວງນີ້ໜ້າຈະມີຄົນຈີນເຍອະ. ຄົນຈີນນະ? ຄົນຈີນເຕັມສີລົມຢູ່ກຸງເທບ ມີແຕ່ຄົນຈີນຫັ້ນລະ. ຖ້າໄປແຖວປາກໃຕ້ເນາະ ແຖວມີທະເລ ເກາະອັນ ເກາະ ພີພີ ເກາະອັນນັ້ນເດ້ ເກາະ ມີແຕ່ເກາະ ເກາະອັນນັ້ນ ໜ້າຈະມີແຕ່ຄົນຝຣັ່ງນັ້ນລະ. ອໍ ຂ້ອຍກະຣີວິວຄືກັນ ຫຼືວ່າຂ້ອຍກະຣີແອັກຊັນຄືກັນ ກ່ຽວກັບເກາະເມືອງໄທ ເກາະພີພີບີນະ. ເກາະພີພີເນາະ ອັນນັ້ນດັງທີ່ສຸດ. ອໍ ອັນນັ້ນມີທຸກຕ່າງຊາດ ອັນນີ້ມີທຸກຊາດເລີຍ ທີ່ເຂົ້າໄປທ່ຽວຢູ່ຫັ້ນ ທັງປະເທດ ມີຈີນ ມີຝຣັ່ງ ອະໄລນະ ອະໄລກໍມີ ທຸກຄົນກໍຢາກເຫັນເດ້ ເກາະພີພີ ເພາະມັນດັງທີ່ສຸດ. ແລ້ວອັນ ຂ້ອຍກໍຢາກໄປເວີຍ ແຕ່ວ່າບໍ່ຮູ້ວ່າຊິໄດ້ໄປຕອນໃດເນາະ. ໄດ້ໄປ ໄດ້ໄປ ເນາະ ຫາໂອກາດ ມາຕອນເດືອນ 10 ກໍໄດ້. ເຈົ້າຊິມາອີກບໍ່? ແມ່ນ ຂ້ອຍຊິໄປ ດຽວນີ້ຂ້ອຍມາທ່ຽວລາວຊື່ໆເນາະ. ອໍ ມາທ່ຽວລາວ ແລ້ວກໍຊິກັບ ແລ້ວກໍຊິກັບປະເທດຂ້ອຍ ກັບບ້ານ. ແມ່ນ ໄປຢ້ຽມພໍ່ ໄປ ຢ້ຽມພໍ່ ແລ້ວກໍກັບມາອີກເດືອນ 10 ເດືອນ 10 ໄປຢູ່ລາວ ໄປຢູ່ໄທ ຢູ່ໄທ. ໂອເຄ ພໍເດືອນ 10 ແລ້ວຂ້ອຍຊິຫາເວລາໄປຫາເຈົ້າ. ຫາເວລາມາໄດ້. ຂ້ອຍຊິເກັບເງິນ. ຫາເວລາມາໄດ້. ຂ້ອຍຊິລັກເງິນພໍ່ແມ່ໄປ. ລັກເງິນພໍ່ແມ່ ຄົນບໍ່ດີ. ວ່າຢອກ ວ່າຢອກ ຂ້ອຍຢາກໄປເມືອງໄທເນາະ. ແນວນີ້ແຫຼະເນາະ ແບບຢາກຖາມຄວາມຮູ້ສຶກຂອງເຈົ້ານີ້ແຫຼະ ແບບເນາະ ທຸກຄົນເນາະ ທີ່ຝຣັ່ງປອມທີ່ໄປຢູ່ໄທເນາະ ຄວາມຮູ້ສຶກຂອງເພິ່ນແບບວ່າ ກະເຫັນຄົນໄທໃຈດີ ແລ້ວກໍເຫັນບັນຍາກາດ ເຫັນເສັ້ນທາງລົດໄຟ ອີ່ຫຍັງຫຼາຍໆຢ່າງເນາະ ບໍ່ຄືບ້ານບ່າວບຸນນີ້ ບ້ານບ່າວບຸນນີ້ກໍມີເສັ້ນທາງແບບວ່າລົດໄຟອີ່ຫຍັງກະເສັ້ນທາງດຽວເນາະ ແມ່ນ ແຕ່ວ່າຢູ່ໄທມັນມີຫຼາຍບ່ອນຫຼາຍທີ່ທີ່ໃຫ້ໄປ ບ່າວບຸນນີ້ກໍຢາກໄປຄືກັນ ນັ້ນແຫຼະທຸກຄົນເນາະ. ໂອ້ ຖ້າຈະຖາມວ່າຢູ່ໃສດີກວ່າ ຂ້ອຍບໍ່ຊ່າງຕອບ. ຮະ? ຢູ່ລາວກໍດີ ຢູ່ໄທກໍດີ ແຕ່ວ່າຢາກໄດ້ຊີວິດແບບ ຢາກໄດ້ໃຊ້ຊີວິດຢູ່ເມືອງຈະເລີນ ຫຼືວ່າເມືອງແບບໃຫຍ່ ໜ້າຈະໄປຢູ່ໄທດີກວ່າ. ຄັນຖ້າຢາກໄດ້ຢູ່ທຳມະຊາດ ຫຼືວ່າຢູ່ແບບ ບໍ່ມີຄິດຫຍັງຫຼາຍນະ ແບບງຽບໆ ໜ້າຈະມາຢູ່ລາວ. ຢູ່ໜອງຂຽວບ່ອນເຮົາໄປ. ຢູ່ໜອງຂຽວ ຢູ່ຫຼວງພະບາງ. ແຕ່ວ່າສຳລັບຂ້ອຍແມ່ນກໍຄືຢາກລອງປະສົບການຫັ້ນນະ ຢາກໄປທ່ຽວກຸງເທບເລີຍ ຢາກເຂົ້າໄປເມືອງໃຫຍ່ໆ ແບບ ຖ້າວ່າຕົວເອງເຂົ້າໄປເມືອງໃຫຍ່ໆ ແລ້ວມັນຊິເປັນແນວໃດຫັ້ນນະ. ແຕ່ວ່າປັດຈຸບັນນີ້ກໍຄືເຮົາເບິ່ງຄລິບ ເຮົາເບິ່ງຄລິບຊື່ໆ ແລ້ວກະເຮັດຄລິບຊື່ໆຢູ່. ມື້ໜຶ່ງກໍຕ້ອງໄປ. ແມ່ນ ຂ້ອຍກໍເຊື່ອ ຂ້ອຍເຊື່ອວ່າມື້ໜຶ່ງຂ້ອຍຕ້ອງໄປເມືອງໄທໃຫ້ໄດ້. ມັນແບບວ່າຈະຕົກໃຈໝົດນະ ເຫັນຄັ້ງແລກ ເນາະ ເພາະວ່າຂ້ອຍເຫັນສາວວອນ ເຈົ້າໜ້າຈະເຫັນບໍ່ ຫຼືວ່າຄົນລາວຫຼາຍໆຄົນທີ່ເຮັດຄລິບຢູ່ເມືອງໄທຫັ້ນນະ ແບບໄປໃສກໍວ່າວ້າວ ວ້າວ ວ້າວເລີຍ ເມືອງໄທ. ແມ່ນ ເພາະວ່າຢູ່ ຖ້າເປັນຄົນລາວບໍ່ເຄີຍໄປເມືອງໃຫຍ່ນະ ໂອ້ ມັນໜ້າຈະແບບ ຈະຕົກໃຈແຮງນະ ໜ້າຈະຕົກໃຈແຮງ ເພາະວ່າມັນທັນສະໄໝມາກຢູ່ກຸງເທບ. ທັນສະໄໝສຸດ ມີທຸກສິ່ງທຸກຢ່າງ ຂຶ້ນລົດໄຟກໍສະບາຍ. ໂອ້ ມັນດີທີ່ສຸດຂ້ອຍວ່າ. ວ່າ ແມ່ນ ຂ້ອຍຕ້ອງໄດ້ໄປເນາະ ຂ້ອຍຕ້ອງຫາເວລາ ເຮົາຕ້ອງຫາ ຊິໄດ້ໄປແລ້ວ. ຂ້ອຍຕ້ອງຫາເວລາ ຕ້ອງຫາເງິນໄປເມືອງໄທ. ແມ່ນເນາະ. ປະມານນັ້ນ. ແລ້ວອາຫານການກິນຢູ່ໃນເມືອງໄທຕ່າງຈາກລາວບໍ່? ຂອງກິນ ກໍແມ່ນເນາະ ອາຫານໄທ ແມ່ນ. ຈະເປັນລົດແບບໃດ? ມັນເຜັດບໍ່? ມັນຫວານບໍ່? ຄືຊິຫວານກວ່າເນາະ. ຫວານ. ເຂົາແບບ ເຂົາຊອບອາຫານຫວານ ຫວານໆ ເຂົາເຈົ້າ ເຜັດກໍມີ ເຜັດກໍມີ ແຕ່ວ່າສ່ວນຫຼາຍຈະເປັນອາຫານຫວານ. ອໍ ແລ້ວເຂົາເຈົ້າໄດ້ຕຳໝາກເຂືອບໍ່? ຄືຢູ່ລາວບໍ່? ຄືມື້ນີ້ຕຳ ຢູ່ ຕຳ ພາເຈົ້າກິນ ພາກອີສານມີ. ໂອ້ ເຈົ້າກໍໄດ້ກິນຄືກັນເນາະ. ໄດ້ກິນ ໄດ້ກິນ. ກິນຕຳໝາກເຂືອແລ້ວຄິດຮອດຂ້ອຍເນາະ. ແມ່ນ. ໂອ້ ທຸກຄົນເນາະ ບຸນມະນີຕຳແຊບທີ່ສຸດລະ. ຂອບໃຈ ຂອບໃຈ. ດຽວຂ້ອຍຊິໄປໄທແລ້ວ ຂ້ອຍຊິລອງຕຳຢູ່ໄທເບິ່ງ ກໍໜ້າຈະແຊບ. ລອງເບິ່ງຊິແຊບ. ໂອເຄ ລອງເບິ່ງເນາະ. ໂອ້ ເນາະ ທຸກຄົນເນາະ ຄວາມຮູ້ສຶກຂອງຝຣັ່ງກໍຄືຢູ່ໄທແບບວ່າເລື່ອງອາຫານການກິນ ເລື່ອງຄວາມຈະເລີນອີ່ຫຍັງແບບ ແມ່ນ ໄດ້ໝົດເລີຍນະທຸກຄົນນະ. ແລ້ວກໍເຊື່ອວ່າວັນໜຶ່ງບ່າວບຸນນີ້ຕ້ອງໄດ້ໄປທ່ຽວເມືອງໄທໃຫ້ໄດ້ ໄປເບິ່ງບັນຍາກາດ ໄປຊົມວິວຕຶກສູງໆ ຄືບ້ານຂ້ອຍນະ ກໍຄືຢູ່ວຽງຈັນນີ້ແຫຼະ ກໍມີຕຶກສູງໆເນາະ ແຕ່ວ່າຂ້ອຍເຫັນຢູ່ໄທມັນສູງກວ່ານັ້ນ. ຂ້ອຍກໍເລີຍວ່າຢາກໄປຄືກັນນະ ຢາກໄປເມືອງໄທປະມານນັ້ນ. ໂອ້ ຢູ່ບ້ານ ຢູ່ວຽງນີ້ບໍ່ມີຕຶກສູງໆ ສ່ຳນີ້ຍັງບໍ່ສູງຂ້ອຍວ່າ. ຂ້ອຍວ່າຢູ່ເທິງເດ ຢູ່ພຸ້ນມັນມີອັນຕຶກ 30 ປາຍຊັ້ນ ສຳລັບຂ້ອຍມັນສູງແລ້ວເດ້. ໂອ້ 30 ປາຍຊັ້ນກໍສູງແລ້ວ ກໍສູງ ແຕ່ວ່າຂ້ອຍເຫັນຢູ່ໄທມັນສູງກວ່ານັ້ນ. ແມ່ນ ຂ້ອຍກໍເລີຍວ່າຢາກໄປເມືອງໄທ. 50 ຊັ້ນກໍມີຊິ. ກໍມີ. ແນວນີ້ລະທຸກຄົນເນາະ ກໍຄືມື້ນີ້ບ່າວບຸນນີ້ກໍໄດ້ເຈີ ໄດ້ມີໂອກາດໄດ້ນັດກັນ ກໍຄືບຸນມະນີກັບຝຣັ່ງປອມເປັນໝູ່ກັນ ເປັນໝູ່ກັນເນາະ ທີ່ຢູ່ຝັ່ງລາວ ຕອນເຮົາຢູ່ລາວເນາະ. ແມ່ນລະ. ແລ້ວກໍ ຕອນຢູ່ລາວກໍຢູ່ນຳກັນຕະຫຼອດ. ແມ່ນ ເພິ່ນກໍໄດ້ໄປເມືອງໄທ ໄປກ່ອນບຸນມະນີ ແລ້ວກໍໄດ້ໄປເມືອງໄທນັ້ນແຫຼະ ກໍໄດ້ໂທຫາກັນ ຕິດຕໍ່ຫາກັນ ແລ້ວບ່າວບຸນມະນີກໍວ່າ ເຊື່ອວ່າມື້ໜຶ່ງໂຕເອງຕ້ອງໄດ້ໄປເນາະ. ແຕ່ວ່າຕອນນີ້ເພິ່ນກໍຈະໄດ້ກັບບ້ານ ກັບໄປພັກຜ່ອນຢູ່ບ້ານປະມານ 3-4 ເດືອນ ຫຼັງຈາກນັ້ນກໍ ບໍ່ຮອດ 4 ເດືອນ. ບໍ່ຮອດຫວາ? ບໍ່ 3 ເດືອນ. 3 ເດືອນເນາະ ແລ້ວກໍຊິລົງໄປຢູ່ໄທອີກ ແລ້ວກໍເຊື່ອວ່າຕອນນັ້ນບ່າວບຸນນີ້ກໍຈະໄດ້ໄປຫາເພິ່ນເນາະ. ແມ່ນແຫຼະ. ບໍ່ໄດ້ໄປຫຼາຍກໍໄດ້ໄປໜຶ່ງມື້ສອງມື້ກໍຍັງດີ. ແມ່ນແຫຼະ. ສາມມື້ພໍດີ. ສາມມື້ເນາະ. ແມ່ນ. ໂອເຄເນາະ ທຸກຄົນເນາະ ກໍຄື ແມ່ນ້ຳເຈົ້າພະຍາ. ອຸ້ຍ ທຸກຄົນເນາະ ຕອນນີ້ເຂົາເຈົ້າກໍເລີ່ມເປີດ ໂອ້ຍ ງາມແຮງເນາະ ທຸກຄົນເນາະ. ງາມແຮງທຸກຄົນ. ງາມເນາະ ຢູ່ເມືອງລາວກໍງາມຄືກັນເນາະ ກໍ ຢູ່ໃນເມືອງລາວກໍງາມເນາະ. ງາມອີກລະແບບເນາະ ງາມອີກແບບໜຶ່ງ. ກໍຂອບໃຈທຸກຄົນເດີ ທີ່ຕິດຕາມບ່າວບຸນມະນີ ແລ້ວກໍຝຣັ່ງປອມ ແລ້ວກໍເຊື່ອວ່າຄວາມຮູ້ສຶກທີ່ຝຣັ່ງປອມຢູ່ໃນເມືອງໄທເປັນແນວນັ້ນ. ເຊື່ອວ່າມື້ໜຶ່ງບ່າວບຸນນີ້ກໍ ຕ້ອງໄດ້ໄປທ່ຽວເມືອງໄທ. ຂອບໃຈທຸກຄົນທີ່ຕິດຕາມບ່າວບຸນວັນນີ້ ແລະກໍຝຣັ່ງປອມ. ຂອບໃຈຫຼາຍໆເດີທຸກຄົນເດີ. ຂໍໃຫ້ທຸກຄົນມີສຸຂະພາບແຂງແຮງ ປະສົບຜົນສຳເລັດໃນໜ້າທີ່ການງານທຸກຢ່າງ. ຂໍຂອບໃຈເດີທຸກຄົນເດີ. ບາຍບາຍ ສປປ ລາວ ຕອນນີ້ຢູ່ ສປປ ລາວ. ບາຍບາຍ.